ໃນຕອນບ່າຍຂອງວັນທີ 27 ຕຸລາ 2025 ນີ້, ຢູ່ທີ່ຫ້ອງປະຊຸມຂອງເມືອງບໍລິຄັນ ໄດ້ຈັດພິທີປະກາດແຕ່ງຕັ້ງປະທານ ແລະ ຮອງປະທານຄະນະກຳມະການປົກຄອງເມືອງບໍລິຄັນ ຂຶ້ນຢ່າງເປັນທາງການ, ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສົມໃຈ ແກ້ວສຸວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງບໍລິຄັນ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ພະນັກງານອາວຸໂສບຳນານ ຕະຫຼອດຮອດອຳນາດການປົກຄອງບ້ານເຂົ້າຮ່ວມ. ໃນພິທີ ທ່ານ ຄຳຄອງ ມູນລະໄມ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ໃຫ້ກຽດຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງບໍລິຄຳໄຊ ສະບັບເລກທີ 699/ຄບສ ລົງວັນທີ 17 ຕຸລາ 2025 ວ່າດ້ວຍການແຕ່ງຕັ້ງປະທານ ແລະ ຮອງປະທານຄະນະກຳມະການປົກຄອງເມືອງ. ໃນນັ້ນໄດ້ປະກາດແຕ່ງຕັ້ງທ່ານ ທອງໃບ ທອງໄຊ ເປັນປະທານຄະນະກຳມະການປົກຄອງເມືອງບໍລິຄັນ ແລະ ແຕ່ງຕັ້ງທ່ານ ໄມທອງ ແກ້ວວຽງຄຳ ເປັນຮອງປະທານຄະນະກຳມະການປົກຄອງເມືອງ. ໃນຕອນທ້າຍ, ທ່ານ ສົມໃຈ ແກ້ວສຸວັນ ເລຂາພັກເມືອງ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍ ພ້ອມທັງໄດ້ເຊື່ອໝັ້ນວ່າ ບັນດາທ່ານທີ່ຖືກແຕ່ງຕັ້ງໃນຄັ້ງນີ້ ລ້ວນແຕ່ຜູ້ທີ່ເຄີຍມີປະສົບການດ້ານການນຳພາ ແລະ ກໍເປັນຜູ້ນຳໜ້າໃນການຊີ້ນຳນຳພາໂດຍມູນເຊື້ອອັນດີງາມ, ຄວາມສາມັກຄີເປັນປຶກແຜ່ນແໜ້ນໜາກັບປະຊາຊົນບັນດາເຜົ່າພາຍໃນເມືອງບໍລິຄັນ ແລະ ຈົ່ງພ້ອມກັນສືບຕໍ່ຫັນມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງຄະນະພັກເມືອງ ແລະ ແຜນພັດທະນາເສດຖະກິດສັງຄົມຂອງເມືອງ ໃຫ້ບັນລຸຕາມລະດັບຄາດໝາຍທີ່ວາງໄວ້.